ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີເນາະ. ມື້ນີ້ກໍມີຂ່າວ ແຕ່ຈະມາເວົ້າເລື່ອງຂ່າວເມືອງລາວກ່ອນໜ້ອຍໜຶ່ງ ກ່ອນຈະໄປເຖິງຂ່າວສາກົນເຂົາ. ຂ່າວເມືອງລາວນັ້ນ ທ້າວສອນໄຊຢາກຮຽນແບບໄກສອນ. ທ້າວໄກສອນກໍໃສ່ເມືອງຄັນທະບູລີ ມາເປັນເມືອງໄກສອນ. ກໍຍັງວ່າເຂົາມັນຢູ່ໃກ້ສະຫວັນນະເຂດ. ແຕ່ທ້າວຄຳໄຕ ເພິ່ນກໍຢາກໃສ່ເມືອງຄຳໄຕເພິ່ນ. ເພິ່ນຢາກໃສ່ເມືອງຄຳໄຕເພິ່ນໃດ໋ ໃສ່ເມືອງສີພັນດອນ ສີທັນດອນ ໃສ່ເມືອງສີພັນດອນ. ເພິ່ນຊິປ່ຽນປາກເຊມາເປັນສີພັນດອນ. ໂຮງຮຽນມະຫາໄລເພິ່ນກໍຈະເປັນມະຫາໄລສີພັນດອນ. ຄັນຜູ້ໃດຊິໄປປາກເຊ ເຫັນວ່າໄປປາກເຊບໍ່ໄດ້ເດ້ ວ່າໄປສີພັນດອນ ເຂົາພາໄປພຸ້ນແຫຼະ ໄປສີພັນດອນພຸ້ນແຫຼະ. ມັນເປັນແບບນັ້ນເດ້. ເພິ່ນຊິສັບປະໂລໂຮລະ ອັນນີ້ລະແກວເຂົາວ່າ. ສະບາຍດີຕາ. ແກວເຂົາມັນເຮັດແບບນີ້ ຕະກຸນແກວ ໂຄດແກວ. ມື້ນີ້ປະເດັນເຮົາວ່າ ແກວເປັນໃຫຍ່ໃນແຜ່ນດິນ. ບູຮານວ່າ ໝາກັບແກວ ໝາກັບແມວ ແກວກັບລາວ. ພີ່ນ້ອງເຮົາຄິດແນວໃດ ໝາກັບແມວ ແກວກັບລາວ? ມັນຈະມາພະຍາຍາມແຫວ່ງເຮົາຢູ່ຕະຫຼອດຫັ້ນແຫຼະ ໝາກັບແມວ ແກວກັບລາວ. ອັນນີ້ແຫຼະເພິ່ນວ່າ ມັນບໍ່ຖືກກັນມາແຕ່ໃດ ມັນອິດສາບັງບຽດກັນມາແຕ່ໃດ ມັນເປັນສັດຕູກັນມາແຕ່ໃດ ມັນເປັນແນວນີ້. ຄັນໝາເຫັນແມວໄລ່ໂລດ ມັນບໍ່ຖືກກັນ. ສ່ວນໃຫຍ່ມັນຊິເປັນແນວນັ້ນ ເວັ້ນທີ່ຈະລ້ຽງນະ ຢູ່ນຳກັນແລ້ວມັນເຊື່ອງ. ແຕ່ວ່າຫຼັກໆມັນແທ້ແຫຼະ ໝາກັບແມວ ແກວກັບລາວ ແມ່ນອັນນັ້ນ. ດັ່ງນັ້ນທັງໝົດນີ້ນະ ຕະກຸນສີທັນດອນນີ້ນະ ມັນບໍ່ແມ່ນນາມສະກຸນເຂົາໃດ ເຂົາມາເສກສັນປັ້ນແຕ່ງເອົາເດ້. ນາມສະກຸນເຂົານັ້ນທາຢານ ມາປຸ້ນບ້ານປຸ້ນເມືອງ ຮ່ວມຫົວກັບໂຮຈິມິນ ເອົາທະຫານເຂົ້າມາເມືອງລາວ ເຮັດໃຫ້ອາເມລິກາຖິ້ມລະເບີດໃສ່. ຄົນລາວເຮົາບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງ ແຕ່ມັນກໍຫາເລື່ອງໃສ່ ມັນໃສ່ຄວາມຄົນລາວເຮົາ ມັນຫາເລື່ອງ. ຂ້າພະເຈົ້າໄປເຈີເດັກນ້ອຍຜູ້ຍິງຄົນໜຶ່ງ ຂຽນເຂົ້າມາທາງຫຼັງບ້ານຂ້າພະເຈົ້າ ບໍ່ເຊື່ອ ບໍ່ແມ່ນເລື່ອງຈິງ ມັນວ່າ. ມັນຫາກໍເກີດນີ້ ມັນເກີດປີ 1990 ນີ້ນະ. ມັນຊິໄປເຊື່ອຈັ່ງໃດ ມັນບໍ່ໄດ້ຍິນຫຍັງ ຕາມັນບໍ່ເຫັນ ຫູມັນບໍ່ເຫັນ ເພາະມັນບໍ່ໄດ້ຟັງຫຍັງ. ໂຮງຮຽນກໍບໍ່ໄດ້ສອນມັນ ປະຫວັດສາດກໍສອນບິດເບືອນ. ມັນຕອບຂ້າພະເຈົ້າວ່າ ບໍ່ເຊື່ອ ບໍ່ແມ່ນ ເຈົ້າຂີ້ຕົວະ ແລ້ວກໍດ່າຂ້າພະເຈົ້າໄປ. ເດັກນ້ອຍໃດ໋. ນີ້ລະຂ້າພະເຈົ້າເວົ້າ ການສຶກສາໃນເມືອງລາວມັນບໍ່ມີ ມັນບໍ່ເລິກເຊິ່ງອີ່ຫຍັງ ມັນບໍ່ໄດ້ຮູ້ຈັກຄວາມຈິງ ປະຫວັດສາດບິດເບືອນ ປະຫວັດສາດປີ້ນ. ມັນວ່າບໍ່ມີ ເຮົາໜີມານີ້ກໍບໍ່ມີ ມັນວ່າບໍ່ມີໃດ໋ ພວກເຈົ້າຖືກເນລະເທດ ມັນວ່າ. ໂທ້ ປະເທດ 3 ລ້ານຄົນ 4 ລ້ານຄົນ ເນລະເທດຄົນໄປເປັນ 2 ລ້ານວ່າ. ມີປະເທດໃດເນລະໂທດ ເນລະເທດປະເທດຕົວເອງໄປແບບນັ້ນນະ ມີບໍ່ໃນໂລກນີ້ນະ? ມັນບໍ່ມີໃດ໋. ເຮັດຜິດປີສັງເຈົ້າຊິເນລະເທດ? ຄວາມຄິດສະໝອງຂອງເຂົານະ ຫົວຂອງເຂົານະ ຄິດວ່າເຂົາຢູ່ໃນປະເທດ ເຂົາມີກຽດສັກສີ. ຄິດວ່າສິ່ງທີ່ລັດຖະບານເຮັດມາຖືກເບິດ. ປານວ່າກົບໃນກະລາແທ້ໆເດ້ພີ່ນ້ອງເອີຍ. ເ ດັກນ້ອຍຄູ່ມື້ນີ້ເປັນເດັກນ້ອຍໝິ່ນປະໝາດ ໝິ່ນປະໝາດຊາດຄຸນໃດ໋ ບໍ່ຈັກເຖົ້າຈັກແກ່ ບໍ່ຈັກພໍ່ຈັກແມ່ ຜີແກ່ເຂົ້າມໍລະດົກແທ້ໃດ໋. ເດັກນ້ອຍຄູ່ມື້ນີ້ກຳລັງຮັບກຳເດ້ພີ່ນ້ອງ ເພາະວ່າເຂົາບໍ່ຈັກພໍ່ຈັກແມ່ ເຂົາບໍ່ຈັກປ້າຈັກລຸງ ບໍ່ຈັກພີ່ຈັກນ້ອງ ເຫັນແຕ່ປະໂຫຍດສ່ວນຕົນ ຖືກສິດສອນອົບຮົມມາແບບນັ້ນ. ມີແຕ່ເມືອງລາວແມ່ນບໍ່ ອາມິໂກ? ນີ້ແຫຼະ ບໍ່ມີຈັກປະເທດໃນໂລກນີ້ວ່າໄປເນລະເທດປະຊາຊົນຕົວເອງອອກໄປ ບໍ່ມີ. ເລື່ອງຫຍັງ? ຜິດຫຍັງ? ໂທດຫຍັງ? ຈັ່ງຊິຂ້າຊິແກງກັນ? ເຫັນບໍ່ ເດັກນ້ອຍເກີດຂຶ້ນມາ ຜູ້ໃດເວົ້າບໍ່ຖືກຫູຊິໄລ່ຂ້າ. ເອົາແຕ່ຄວາມ ເພິ່ນວ່າປະເທດເພິ່ນນັ້ນສຸກສະຫງົບແລ້ວ ຈະເລີນແລ້ວ ຢາກໃຫ້ຄົນລາວນອກເມືອຢູ່ນຳ. ໃຜຊິກ້າມາຢູ່ນຳເຈົ້າ? ນາຍທຶນຜູ້ໃດຊິກ້າມາລົງທຶນ? ຜູ້ໃດຊິກ້າມາເຮັດທຸລະກິດອີ່ຫຍັງ? ເວັ້ນເສຍແຕ່ປະເທດອ້ອມຂ້າງນັ້ນທີ່ເຂົາມີອຳນາດ. ພວກມີອຳນາດເຂົາມາ ເພາະເຈົ້າຕ້ອງເຂົາບໍ່ໄດ້. ເຈົ້າຕ້ອງເຂົາ ເຈົ້າເຊັດໂລດຢູ່ໃກ້. ເຊັ່ນຕົວຢ່າງປະເທດຫວຽດນາມ, ປະເທດຈີນ, ປະເທດໄທ ເຂົາຢູ່ໃກ້. ຖ້າຈະແຕະຕ້ອງຜົນປະໂຫຍດເຂົາ ເຂົາຂົນທະຫານມາໂລດ. ແຕ່ວ່າຜູ້ອື່ນທີ່ເຂົາບໍ່ມີທະຫານນັ້ນນະ ເຂົາຊິມາບໍ່? ປະເທດໄທເຈົ້າຕ້ອງເຂົາບໍ່ໄດ້. ເຂົາມີພະເຈົ້າແຜ່ນດິນ, ເຂົາມີກອງທັບ, ເຂົາມີທະຫານ. ປະເທດຈີນເຈົ້າກໍຕ້ອງເຂົາບໍ່ໄດ້, ເຂົາມີລັດຖະບານ, ເຂົາມີທະຫານຫຼາຍ. ປະເທດແກວເຈົ້າກໍຕ້ອງເຂົາບໍ່ໄດ້, ເຂົາມີທະຫານຫຼາຍ, ເຂົາມີອຳນາດ. ເຫັນບໍ່ລະ? ເປັນຫຍັງມັນຈັ່ງມາ? ເພາະມັນມາກອບໂກຍເອົາສະບາຍ, ມັນເຮັດໄດ້ທຸກຢ່າງ, ບໍ່ມີກົດໝາຍ. ອັນນີ້ຄືປະເທດລາວ, ປະເທດປ່າເຖື່ອນ. ມັນປ່າເຖື່ອນພີ່ນ້ອງ, ລັດຖະບານປ່າເຖື່ອນ, ລັດຖະບານເອົາສອງອ້າຍນ້ອງ, ຜູ້ໜຶ່ງເປັນຮອງປະທານປະເທດ, ຜູ້ໜຶ່ງເປັນນາຍົກ. ຄອບຄົວຄຳໄຕນະ ມັນຕາຍອຶດຕາຍຢາກແທ້ບໍ່ພີ່ນ້ອງ? ຄົນລາວໃນປະເທດບໍ່ມີຫວາ? ມີແຕ່ຄອບຄົວບັກຄຳໄຕນີ້ພີ່ນ້ອງ. ຮ້ອງແລ້ວທອນ. ມີແຕ່ຄອບຄົວບັກຄຳໄຕນີ້ບໍ ທີ່ຈະມາປົກຄອງບ້ານປົກຄອງເມືອງ? ມີແຕ່ບັກນີ້ຫວາ ມີຄວາມຮູ້ ມີຄວາມລັກ ຮູ້ຈັກການບ້ານການເມືອງ? ຄົນເບິດລາວເບິດປະເທດບໍ່ມີຫວາ? ມີແຕ່ຄອບຄົວດຽວນີ້ຫວາ? ພີ່ນ້ອງຕ້ອງຄິດໃດ໋. ຄົນລາວທັງໂລກນີ້ບໍ່ມີບໍ? ຄົນລາວໃນປະເທດບໍ່ມີບໍ? ຕາຍເບິດລະຫວາ? ບໍ່ທັນຕາຍຕິ? ມັນວິປະລິດແມ່ນບໍ່? ມັນຕົກນະລົກແຫຼະ ແນ່ນອນ. ສາບແຊ່ງໃຫ້ມັນຕົກນະລົກ. ນີ້ ມັນເປັນແບບນີ້. ຄອບຄົວແກ້ວມາເປັນໃຫຍ່ໃນແຜ່ນດິນ, ເຮັດໃຫ້ຄົນລາວນີ້ຕ້ອງເຈັບຕ້ອງປວດ. ເຈັດຊົ່ວໂຄດກໍໃຊ້ບໍ່ເບິດໜີ້ຫັ້ນນະ. ເຮົາຈະຕ້ອງໃຫ້ຄອບຄົວນີ້ເປັນໜີ້, ເປັນໜີ້ຊາດ, ເປັນໜີ້ແຜ່ນດິນ. ຈັດໃສ່ຄອບຄົວນີ້ເປັນຄອບຄົວທໍລະລາດ. ບັກສອນໄຊ ມຶງຟັງໄວ້, ໂອກາດ ຖ້າວ່າມຶງພາດໂອກາດບາດໃດນະ, ມຶງຈະບໍ່ມີແຜ່ນດິນຢຽບອີກ. ມຶງເຮັດໃຫ້ຄົນລາວເຈັບແຮງແລ້ວ ສອນໄຊເອີຍ. ມຶງເຖິງຂັ້ນແລ້ວ. ມຶງຈຳເອົາໄວ້ ໂຄດຕະກຸນມຶງນັ້ນ. ເມື່ອໃດປະເທດລາວປ່ຽນນະ ໂຄດຕະກຸນມຶງນະ ມັນຈະກ້ຽງບໍ່ເຫຼືອ ສາມກ້ຽງ. ມັນຈະເກີດສາມກ້ຽງ. ພວກນີ້ບໍ່ໄດ້ເຮັດຫຍັງດອກ, ພວກເປັນ ພວກຊິມານັ້ນນະ, ພວກຢູ່ໃນປະເທດເຂົາຊິຢຽບມຶງຫັ້ນນະ. ມຶງຈຳເອົາໄວ້, ຖ້າເບິ່ງເດີ ຄືອີຣານນັ້ນນະ, ຈົບເມື່ອໃດກໍແມ່ນຢູ່ບໍ່ໄດ້ແຫຼະ ອີຣານກໍໄດ້. ມັນສູ້ຕາຍຄູ່ມື້ນີ້ນະ. ເຫັນບໍ່ລະ? ນັ້ນແຫຼະ ປະເທດເພື່ອນບ້ານເຂົາມາສະແຕກ, ເຂົາຢູ່ທາງມາສະແຕກ ພີ່ນ້ອງ. ເຂົາມາກອບໂກຍ, ເຂົາມາເອົາ, ເຂົາມາຂົນ. ແຕ່ວ່າຢ່າລືມ, ເມື່ອໃດອາເມລິກາກັບມາກັບຄົນລາວນະ, ມັນຊິແມ່ນໃຜກະຢ່າ, ຖ້າມັນເຮັດໃຫ້ເຮົາເຈັບ, ເຮົາກໍເອົາມັນເຈັບຄືກັນ. ຈຳໄວ້ໂລດພີ່ນ້ອງ, ຈຳໄວ້ໂລດ, ຈຳໃນຫົວໃຈໄວ້ໂລດ. ຊາດລາວນີ້ເປັນຊາດທີ່ນຸ້ມນວນທີ່ສຸດ, ເປັນຊາດທີ່ເຂົາຮ້ອງວ່າມີຄວາມອົດທົນສູງ. ຄົນລາວນີ້ອົດທົນສູງໃດ໋. ຄັນຊາດອາຣັບເຂົານີ້ ເຂົາສ່ຽງຕາຍໃສ່ໂລດ. ເຫັນບໍ່ລະ? ແຕ່ຄົນລາວນີ້ອົດທົນສູງໃດ໋, ອົດຈົນນ້ຳຕາອອກເລືອດ. ໃຫ້ຟັງເອົາພີ່ນ້ອງ. ຂ້າພະເຈົ້າຈັດເປັນເພງໄທ ຈັດເປັນເພງອີສານ ຄົນລາວຟັງໄດ້ ຄົນອີສານຟັງໄດ້ ຄົນໄທຟັງໄດ້ ໃຫ້ເຂົາເຈົ້າເຂົ້າໃຈວ່າເຮົານີ້ເຈັບປວດ ເຮົາບໍ່ໄດ້ມ່ວນຊື່ນໄດ໋ ເຫັນພວກເຈົ້າມາຈົກຕັບຈົກໄຕນະ ເຮົາບໍ່ໄດ້ມີຄວາມສຸກໄດ໋. ເຫັນເຈົ້າເອົາລັດເອົາປຽບພີ່ນ້ອງເຮົານະ ເຮົາບໍ່ໄດ້ດີໃຈໃດ໋ ໃຫ້ເຈົ້າເບິ່ງເອົາເດີ. ມີບາງຄົນເວົ້າໃສ່ຂ້າພະເຈົ້າວ່າ ມັນກໍດີແລ້ວເດ້ວ່າຊັ້ນ ເພິ່ນໄປເຮັດໃຫ້ ເພິ່ນມານັ້ນ ເຈົ້າຫັ້ນດີ ແຕ່ຖ້າປະເທດເຈົ້າເດ ຖືກເຂົາເຮັດແບບນັ້ນ ເຈົ້າຊິຄິດຈັ່ງໃດ? ຫ້ວຍ ຕົກຕະລຶງໄປເດ້ ເພິ່ນກໍໄດ້ມາຖຽງຂ້າພະເຈົ້າໃດ໋. ຖ້າເຈົ້າຖືກແບບນັ້ນເດ້ພີ່ນ້ອງ ເຈົ້າຊິຄິດຈັ່ງໃດ? ຄິດໃສ່ໃຈເພິ່ນໃຈໂຕແດ່ແມ້. ເຫັນບໍ່ລະ? ປັດຈຸບັນນີ້ນະ ເຮົາຈັບມືຖືແຂນກັນ ບໍ່ໄດ້ເຮັດຫຍັງມັນກໍຢ້ານແລ້ວ ຄັນເຮົາຈັບມືຖືແຂນກັນຫັ້ນນະ. ດັ່ງນັ້ນ ພີ່ນ້ອງລາວທົ່ວອາເມລິກາ ພວກນັກຮົບເກົ່າ ພວກປະຊາຊົນ ພວກທີ່ມີວຽກມີງານທຳ ພວກເຂັ້ມແຂງ ໃຫ້ຈັບມືຖືແຂນກັນເດີພີ່ນ້ອງເດີ. ໃຫ້ຈັບມືຖືແຂນກັນທຸກກຸ່ມ ຢ່າແຕກແຍກກັນ. ກອງທັບນັ້ນນະ ມີໂອກາດລວມກັນ ເຮົາຍັງມີຢູ່ດອກ. ມັນຊິໂຕ້ນບາດຫຼ້າໝາກແຕງຊ້າງໜ່ວຍປາຍ. ລາຊະວົງຂອງເຮົາຍັງມີຢູ່ ບັນພະບຸລຸດເຮົາຍັງມີຢູ່ ແຕ່ມີບາງຢ່າງປາກບໍ່ໄດ້ ເວົ້າບໍ່ໄດ້ຄວາມຈິງເດີພີ່ນ້ອງເດີ. ພີ່ນ້ອງຕ້ອງເຂົ້າໃຈຂ້າພະເຈົ້າເວົ້າຫຍັງນະ ໃຫ້ຈັບຈຸດໃຫ້ໄດ້. ຢ່າຊິໃຫ້ເວົ້າເບິດ ຢ່າຊິໃຫ້ເປີດເບິດ. ຄັນເປີດເບິດກໍແປວ່າເກະຫງາຍໄພ້ໃຫ້ເຂົາເບິ່ງເບິດ ແມ່ນບໍ່ລະ? ເຮົາມີທະຫານສອງຄົນວ່າຈັ່ງຊີ້ໂລດ ໃຫ້ເຂົາເບິ່ງ. ເຮົາຕ້ອງເຂົ້າໃຈກັນ ເວົ້າເປັນສຽງດຽວກັນ. ດັ່ງນັ້ນ ລວມກັນເບິດທຸກເຜົ່າທຸກພັນ ໄທໃຕ້ ໄທເໜືອ ໄທໃສກໍແລ້ວແຕ່ ພີ່ນ້ອງຊົນເຜົ່າກໍຕ່າງ ປົດປ່ອຍປະເທດຄັ້ງນີ້ເປັນປົດປ່ອຍຄັ້ງໃຫຍ່ເດ້. ເອົາຊີວິດເປັນເດີມພັນເດ້ພີ່ນ້ອງ ຄັ້ງນີ້ນະ. ພວກມັນມາເຄື່ອນໄຫວໃນຕ່າງປະເທດນີ້ ເຮົາຈະບໍ່ໃຫ້ໂອກາດມັນເລີຍ. ເຖິງໃດເຖິງກັນພີ່ນ້ອງ ຊິເຖິງສານເຖິງກວ້ານເຮົາກໍບໍ່ສົນ. ເອົາຈົນຈຳ ມັກແຮງກໍເອົາແຮງ ມັກຄ່ອຍເອົາຄ່ອຍ. ບໍ່ຕ້ອງ ຕາຍຊາດດຽວ ຄົນເຮົານະ ຕາຍຊາດດຽວພີ່ນ້ອງ. ມັນບໍ່ມີຕາຍຫຼາຍຊາດດອກ ຕາຍເທື່ອດຽວ. ມັນຕາຍເທື່ອດຽວ ຄົນເຮົານະ ບໍ່ມີຕາຍຫຼາຍເທື່ອ. ດັ່ງນັ້ນ ຄັ້ງນີ້ນະເປັນຄັ້ງປະຫວັດສາດ. ແຕ່ເຮົາຕ້ອງນິ້ມ ເຮົາຕ້ອງນິ່ງ ເຮົາຕ້ອງເລິກ. ນ້ຳນິ່ງໄຫຼເລິກ ພີ່ນ້ອງເອີຍ. ໃຫ້ເບິ່ງຊາດອື່ນເຂົາ ເຂົາປົກປ້ອງປະເທດເຂົານັ້ນນະ. ປະເທດອີຣານ ເປັນຫຍັງເຂົາຈັ່ງຖິ້ມອາວຸດໃສ່? ເປັນຫຍັງເຂົາຈັ່ງໄປເຮັດຈັ່ງຊັ້ນ? ຫຼາຍຄົນຢູ່ໃນປະເທດໄທ ຢູ່ໃນປະເທດລາວ ປະເທດເອເຊຍທັງຫຼາຍນີ້ນະ ປະເທດຝຣັ່ງເສດໃນໂລກນີ້ ໂຄສະນາຕໍ່ຕ້ານອາເມລິກາ. ເປັນຫຍັງເຂົາຈັ່ງເຮັດຈັ່ງຊັ້ນ? ເຈົ້າເຂົ້າໃຈບໍ່ ປະເທດອີຣານ ມັນມີຜູ້ກໍ່ການຮ້າຍເຕັມປະເທດ ເຂົາສ້າງຂຶ້ນມາ. ເຂົາລຸກລານທຸກປະເທດອື່ນ ເຂົາຂົ່ມຂູ່ປະເທດອື່ນ ຂົ່ມຂູ່ສາສະໜາອື່ນ ສາສະໜາກາໂຕລິກ ສາສະໜາຊູນີທີ່ແຕກຕ່າງກັບມັນ ພວກຊີອາຫັ້ນນະ ມັນເຮັດຄວາມຮຸນແຮງໃສ່ເບິດ ມັນແຊກແຊງເບິດ ມັນສົ່ງຕົວແທນໄປເບິດ ມັນຊິຈັດການປະເທດຊີເຣຍ ປາບປະຊາຊົນຊີເຣຍ ມັນຊິຈັດການປະເທດຕຸກີ ມັນປາບຕຸກີ ແຕ່ມັນເຮັດບໍ່ໄດ້ ມັນບໍ່ສຳເລັດ. ເຫັນບໍ່ລະ? ມັນຊິເຮັດ ມັນຊິກືນກິນປະເທດລີບານອນ ປະເທດລີບັງ ມັນກໍສົ່ງໜ່ວຍເຮສໂບລາເຂົ້າໄປຫັ້ນ ສ້າງຄວາມສົງຄາມມາເປັນ 30-40 ປີແລ້ວ ຍາດແຍ່ງສາສະໜາ ຕໍ່ຕ້ານກາໂຕລິກ ຕໍ່ຕ້ານສາສະໜາຊູນີຕ່າງມັນ ພວກເຮສໂບລາຫັ້ນນະ ຖືກອິດສະຣາແອນວາງຖິ້ມລະເບີດໃສ່ບໍ່ແລ້ວ ເປັນຫຍັງເຂົາຈັ່ງຖິ້ມ? ເພາະອິດສະຣາແອນຢູ່ບໍ່ໄດ້ ຖ້າມີພວກນີ້ລະຢູ່ບໍ່ໄດ້ ເພາະວ່າພວກນີ້ລຸກລານຢູ່ຕະຫຼອດເວລາ. ນີ້ ມັນເປັນແບບນີ້ພີ່ນ້ອງ. ສະບາຍດີທອບແທນ. ດັ່ງນັ້ນ ໃນແຕ່ລະປະເທດຫັ້ນນະ ຖືກແຊກແຊງເບິດ. ອິຣັກ ແທນທີ່ປົດປ່ອຍບັກຊາດຳອອກໄປແລ້ວ ພວກຊູນີຫຼິ້ນການເມືອງຜິດ ເຂົາຈັດການຊູນີໄປແລ້ວ ລູກນ້ອງຊາດຳບໍ່ດີໃຈ ໄປເຮັດເສິກກັບອາເມລິກາ. ແທນທີ່ຈະປັບໂຕປ່ຽນ ຈັບມືກັບອາເມລິກາ ພັດຕໍ່ຕ້ານອາເມລິກາ ຜິດພາດຢ່າງໜັກ. ອາເມລິກາຈັດການດັບສູນ ດັບເຊື້ອ ດັບເຊື້ອລູກນ້ອງຊາດຳ. ເຫັນບໍ່? ຖ້າເບິ່ງອີຣານນີ້ມັນຊິເປັນແນວໃດ?